ສະບາຍດີເບິດສູ່ຜູ້ສູ່ຄົນ, ມື້ນີ້ກໍມາພໍ້ກັບພໍ່ໃຫຍ່ແສງຄືເກົ່າ ໃນນາມຂອງຊ່ອງສວນເບີຣີເມືອງໜາວ ພາສາລາວ ແລະກະຕາມດ້ວຍພາສາໄທ ຕາມລ່າຫາຄວາມຝັນເນາະພີ່ນ້ອງເນາະ. ຂໍຝາກເນື້ອຝາກໂຕນຳ. ອັນນີ້ກໍເປັນມືໃໝ່ໃນການເຮັດການທຳ, ແຕ່ວ່າມື້ນີ້ຈະມານຳສະເໜີ ຈະເປັນວຽກງານທີສອງແລ້ວ, ແຕ່ວ່າວຽກງານທີໜຶ່ງ ດຽວພໍ່ໃຫຍ່ແສງທະຍອຍບອກໄປຕາມຫຼັງ ເພາະວ່າໄດ້ລົງໄປໃນອີກຊ່ອງທາງໜຶ່ງແລ້ວເນາະ. ວຽກງານທີສອງຂອງພໍ່ໃຫຍ່ແສງກໍຄືການປູກຕົ້ນໄມ້ນຳເຂົ້າ ຫຼືວ່າພືດຕ່າງຖິ່ນໃນຕະກູນເບີຣີ. ອັນນີ້ຄືວຽກງານທີສອງຂອງພໍ່ໃຫຍ່ແສງ ກໍຈະມີບລູເບີຣີ ແລ້ວກໍມີສະຕໍເບີຣີ ມີຣາສເບີຣີ ແບລັກເບີຣີ ແລ້ວກໍຈະມີຕະກູນອື່ນໆຕາມເຂົ້າມານຳຫຼັງ. ມື້ນີ້ມາຂໍແນະນຳໂຕ ໃນນາມທີ່ພໍ່ໃຫຍ່ແສງກະມີວຽກຫຼັກໆກະຄືສາມວຽກ. ໜຶ່ງກະຄືປູກກາເຟ ໂດຍການນຳໃຊ້ເຕັກນິກໃໝ່ ແລະກະນຳໃຊ້ທີ່ດິນໃຫ້ເກີດປະໂຫຍດສູງສຸດ ໂດຍການປູກເສີມປູກແຊມ ກ່ອນທີ່ພືດຫຼັກຈະໄດ້ຮັບຜົນປະໂຫຍດ ຫຼືວ່າຜົນຜະລິດທີ່ເຮົາຈະໄດ້ຮັບຈາກພືດທີ່ເຮົາປູກເນາະ. ວຽກງານທີສອງກະຄືທົດລອງປູກ ທົດລອງລ້ຽງ ດູແລຮັກສາ ແລະກະເກັບສະຖິຕິໄປພ້ອມ ເພື່ອໃຫ້ເປັນແນວທາງທາງດ້ານການພັດທະນາ ປູກພືດຫຍັງໃຫ້ເປັນເສດຖະກິດ ປູກພືດຫຍັງໃຫ້ມີລາຍໄດ້. ອັນນັ້ນຄືວຽກງານຂອງພໍ່ໃຫຍ່ແສງ ແລະກະວຽກງານທີສາມກະຄືອະນຸລັກຮັກສາພັນປາພື້ນບ້ານ ໂດຍການຫາປາທີ່ມີເນື້ອດີ ລົດຊາດເດັ່ນ ແລະກະມີຈຸດພິເສດເປັນເອກະລັກຂອງທ້ອງຖິ່ນຂອງເມືອງລາກຈຶງໂດຍສະເພາະ ແລະກະສາມາດຕໍ່ຍອດເປັນການລ້ຽງໃນເຊີງທຸລະກິດ ແລະກະສາມາດຂະຫຍາຍພັນ ແຜ່ພັນ ແບ່ງປັນ. ອັນນີ້ຄືວຽກງານຂອງພໍ່ໃຫຍ່ແສງ ແລະກະສິ່ງທີ່ພໍ່ໃຫຍ່ແສງເຮັດດຽວນີ້ກະຄືກາເຟເນາະພີ່ນ້ອງເນາະ ແລະກະມີບລູເບີຣີທາງຫຼັງ ກະເປັນວຽກງານທີສອງ. ວຽກງານທີສາມກະຍັງບໍ່ທັນໄດ້ເລີ່ມຕົ້ນ ເນື່ອງຈາກວ່າມີຂໍ້ຈຳກັດຫຼາຍໆດ້ານ ໜຶ່ງ ແລະກະເວລາ ສອງ ແລະກະແຫຼ່ງທຶນ ສາມ ແລະກະສະຖານທີ່ ຍັງມີຂໍ້ທີ່ຈະຕ້ອງພິສູດ ແລະກະເຮັດຕໍ່ໆໄປ. ໃນສາມວຽກນີ້ ພໍ່ໃຫຍ່ແສງຈະເຮັດຈົນກວ່າຊີວິດຈະຫາໄມ້ພີ່ນ້ອງ. ຖ້າຫາກບໍ່ສຳເລັດ ພໍ່ໃຫຍ່ແສງກໍຄົງຈະເຮັດຕໍ່ໄປ ແລະກະຄົ້ນຄວ້າຕໍ່ໄປ ຊອກຫາວິທີທາງ ວິທີການ ຈາກສາຍພັນນີ້ສູ່ສາຍພັນອື່ນ ຈາກແນວພັນນີ້ສູ່ແນວພັນອື່ນ ທີ່ພໍ່ໃຫຍ່ແສງຈະຊອກສັນເອົາມາປູກ ເອົາມາລ້ຽງ ດູແລຮັກສາ ແລະກະເກັບຜົນຜະລິດລວມເປັນສະຖິຕິໃນເຊີງທຸລະກິດ. ແຕ່ທັງເບິດທັງມວນແມ່ນທຸລະກິດຂອງຄອບຄົວເລີຍ ທີ່ພໍ່ໃຫຍ່ແສງຈະເຮັດ. ພໍ່ໃຫຍ່ແສງຈະບໍ່ໄດ້ເປີດກວ້າງໄປເຖິງທຸລະກິດເຖິງພາຍນອກ ເປັນທຸລະກິດຄອບຄົວຊະເປັນສ່ວນໃຫຍ່. ອັນນີ້ຄືຄວາມຕັ້ງໃຈຂອງພໍ່ໃຫຍ່ແສງ ມື້ນີ້ຈຶ່ງມາລາຍງານໂຕ. ຖ້າຫາກວ່າຜູ້ທີ່ຈະເລີ່ມປູກ ຍັງບໍ່ທັນຈັບທິດທາງໄດ້ ໃນພືດທີ່ພໍ່ໃຫຍ່ແສງແນະນຳ ເກັບກຳ ສຶກສາວິທີປູກ ວິທີລ້ຽງ ການໃສ່ຝຸ່ນ ດູແລຮັກສາ ການໃຫ້ນ້ຳ ທັງເບິດທັງມວນ ລວມເຖິງເກັບຜົນຜະລິດ ເກັບຜົນຜະລິດແລ້ວຈະໄປຂາຍໃສ. ອັນນີ້ຄືພໍ່ໃຫຍ່ແສງທຸ່ມເທທັງເບິດເລີຍ. ໜຶ່ງກໍຄືທຸ່ມເທເວລາ ເຫື່ອແຮງ ແລະກະສະຕິປັນຍາທີ່ມີອັນໜ້ອຍນິດຂອງພໍ່ໃຫຍ່ແສງ. ພໍ່ໃຫຍ່ແສງຈະທຸ່ມເທກັບວຽກນີ້ ທັງເບິດທັງມວນເປັນການແບ່ງປັນພີ່ນ້ອງ. ຖ້າທັງເບິດທັງມວນນັ້ນກະຄືຄວາມຕັ້ງໃຈແນ່ວແນ່ ແລະກະທຸ່ມເທຂອງພໍ່ໃຫຍ່ແສງ. ຖ້າຫາກເຫັນພໍ່ໃຫຍ່ແສງແລ້ວ ຖ້າຫາກເຫັນວ່າດີກະເນາະ ກົດໄລ ກົດຄອມເມັນ ກົດແຊກັນອອກໄປໃຫ້ຜູ້ອື່ນໄດ້ຮັບຮູ້ນຳ ແລະກະກົດຕິດຕາມພໍ່ໃຫຍ່ແສງໄວ້ ເພື່ອເບິ່ງຄລິບຕໍ່ໆໄປ. ຢ່າລືມກົດກະລິ່ງແຈ້ງເຕືອນນຳແດ່ ເພື່ອບໍ່ພາດຄລິບໃໝ່ໆ ແລະກະສາລະດີໆ ທີ່ພໍ່ໃຫຍ່ແສງຈະນຳມາສະເໜີ. ຮັບຮອງວ່າເຂັ້ມຂຸ້ນຂຶ້ນທຸກມື້ ທຸກມື້ ຕາມກາລະເວລາ ຖ້າພໍ່ໃຫຍ່ແສງຊິມີແຮງເຮັດແຮງທຳ ແລະກະສື່ສານກັບພວກທ່ານ ຕ້ອງມີແຮງໃຈເປັນຫຼັກ. ຂໍຂອບໃຈພີ່ນ້ອງ.